ເຮົາເຮັດຢູ່ບ່ອນນີ້ເຮົາເກັ່ງທີ່ສຸດລະ ແລ້ວເຮົາຢາກໄປເຕີບໂຕຢູ່ບ່ອນໃໝ່ ຫຼືບາງຄັ້ງຖືກເລອອຟ ຈຳເປັນຕ້ອງຍ້າຍວຽກຫັ້ນນະ. ແລ້ວເຮົາໄປເຮັດຢູ່ບ່ອນໃໝ່ ແລ້ວໄປເຈີຄົນທີ່ເກັ່ງກວ່າເຮົາຫຼາຍໆຢ່າງ ແລ້ວເຂົາກໍເກັ່ງ ແລ້ວເຮັດໃຫ້ເຮົາດ້ອຍຄ່າຕົວເອງ ຫຼືເຮັດໃຫ້ເຮົາຮູ້ສຶກໄປປຽບທຽບກັບຄົນອື່ນນະ. ພວກເຈົ້າມີໄອເດຍຈັ່ງໃດເພື່ອເຮັດໃຫ້ຕົວເອງຢູ່ໃຫ້ເປັນ ຫຼືຢູ່ໃຫ້ລອດ? How to survive? ເຈົ້າມີວິທີຈັດການກັບຄວາມຮູ້ສຶກຕົວເອງແນວໃດ ເພື່ອໃຫ້ຕົວເອງໄດ້ໄປຕໍ່ໃນອົງກອນ ຫຼືບ່ອນເຮັດວຽກນີ້? ກໍຢາກຄ່ອນຂ້າງກົດດັນແດ່. ແຕ່ວ່າແລກໆນະກົດດັນ ແລະເຮັດແນວໃດໃຫ້ຕົວເອງໄດ້ໄປຕໍ່? ຂອງເຮົາເນາະ ອາດຈະແບບວ່າ ອາດຈະຕີສະໜິດ ສະໄຕຂອງເຮົາເນາະ ສ່ວນຕົວຂອງເຮົານີ້ແມ່ນຕີສະໜິດ. ເພື່ອຫຍັງ? ເພື່ອສຶກສາ ແລ້ວກະເພື່ອນຳໝູ່ໃຫ້ທັນ ນຳວຽກນຳໝູ່ໃຫ້ທັນ. ບໍ່ວ່າເຮົາຈະທໍ້ ແລ້ວກໍຢ່າ ລອງເບິ່ງກ່ອນ ຄັນບໍ່ລອງເຮົາບໍ່ຮູ້. ເພາະວ່າເຮົາຢູ່ໃນສິ່ງແວດລ້ອມນຳແບບນັ້ນເນາະ ເຖິງເຮົາຈະບໍ່ເກັ່ງ ແຕ່ເຮົາສາມາດທີ່ຈະພັດທະນາ ແລະເກັ່ງກັນໄປໄດ້. ໂອເຄ. ກໍຄືເລີ່ມແລກກະຈັດການທີ່ຄວາມຄິດວ່າ ເຮົາພະຍາຍາມເປັນນ້ຳເຄິ່ງແກ້ວຕະຫຼອດ ພະຍາຍາມຮຽນຮູ້ ພະຍາຍາມແບບຊຶມຊັບເອົາຫັ້ນແຫຼະ ພະຍາຍາມຮູ້ວ່າ ໃນງານເນີ້ຍ ເຂົາຢາກໄດ້ອັນໃດທີ່ເປັນຫຼັກໆ ແລ້ວເອົາຈຸດແຂງຂອງເຮົາອະໄປສູ້. ຖ້າງານໃດທີ່ມັນບໍ່ແມ່ນຂອງເຮົາຫັ້ນນະ ເຮົາກໍບອກວ່າ ນີ້ເຮົາເຮັດບໍ່ໄດ້ເດີ ເພາະວ່າຖ້າເຮົາເຮັດໄປ ມັນຄ້າຍໆເຮົາຝືນຫັ້ນນະ. ບາງງານຫັ້ນບໍ່ແມ່ນວ່າເຮົາຈະຖະໜັດໝົດໃດ ເຮົາຖະໜັດເປັນບາງອັນ ຄືສຳລັບໂຕເຮົາ ເຮົາກໍບໍ່ແມ່ນວ່າຊິຖະໜັດອັນໃດອັນໜຶ່ງ ແຕ່ວ່າເຮົາກໍພະຍາຍາມແບ່ງວ່າເອົາໂຕໃດທີ່ວ່າເຮົາຖະໜັດ ເຮົາຈະເຮັດອັນນັ້ນ ເພື່ອຈະເປັນຈຸດເດັ່ນ ແລະແບບເຮັດໃຫ້ເຂົາເບິ່ງເຫັນໃນໂຕເຮົາ ສັກກະຍະພາບໃນໂຕເຮົາຫັ້ນນະ. ແມ່ນ. ເລືອກເຮັດໃນສິ່ງທີ່ເຮົາຖະໜັດ. ແມ່ນ. ແລ້ວກໍຊ່ຽວຊານ ຈະເຮັດໃຫ້ເຮົາໂດດເດັ່ນຂຶ້ນມາ. ຖ້າຊິເອົາຈຸດອ່ອນເຮົາໄປສູ້ໃນຈຸດເດັ່ນຂອງເຂົາ ເຮົາກໍສູ້ບໍ່ໄດ້ຢູ່ແລ້ວ. ອັນນີ້ຄືເຮັດໃຫ້ເຮົາເຫັນຄຸນຄ່າຕົວເອງວ່າ ເອົາ ໝາຍເຖິງພັດທະນາຕົວເອງເພື່ອຢູ່ລອດ. ເຮັດໃນສິ່ງທີ່ຕົວເອງຖະໜັດ. ເຮັດໃນຕົວເອງຖະໜັດ. ຖ້າເຮົາເຮັດໃນສິ່ງທີ່ຕົວເອງບໍ່ຖະໜັດຫັ້ນ ສຸດທ້າຍແລ້ວມັນຄ້າຍໆມັນເບີນເອົາຕົວເຮົາເອງ. ມັນເຮັດໃຫ້ ເອົ້າ ເຮົາບໍ່ເກັ່ງເລີຍຫວາ ເຮົາເຮັດບໍ່ໄດ້ເລີຍຫວາ. ຖະໜັດຕົວໃດໃນລະຫວ່າງກຣາຟິກກັບວິດີໂອ? ກະໜ້າຈະເປັນກຣາຟິກຫຼາຍກວ່າ ແຕ່ວ່າຕອນນີ້ຮູ້ສຶກວ່າເລີ່ມເກັ່ງວິດີໂອຫຼາຍຂຶ້ນແລ້ວ. ເນາະ ເລີ່ມຈັບກ້ອງຈັບຫຍັງແລ້ວ ມັນຄ່ອງມືຫຼາຍຂຶ້ນແລ້ວ ຮູ້ແບບເຮົາບໍ່ໄດ້ໃຊ້ດົນຫັ້ນນະ ບັດພໍກັບມາໃຊ້ ມັນໄດ້ກັບມາຮຽນຄືນແລ້ວ ມັນເລີ່ມລຶ້ງມືແລ້ວ. ນີ້ແຫຼະ ເຂົາຈຶ່ງເອີ້ນວ່າທັກສະຄືຫຍັງ? ທັກສະຄືຄວາມຊ່ຽວຊານ, ທັກສະຄືສິ່ງທີ່ຝຶກຝົນໄດ້. ຫຼາຍໆ ເປັນນ້ຳເຄິ່ງແກ້ວຫຼາຍໆ ຈະໄດ້ເຫັນຮູ້ຈັກເຂົາ. ແມ່ນ. ລົດອີໂກ້ລົງ. ແມ່ນ. ອີໂກ້ມີຫຼາຍກາຍເປັນອີໂງ່. ແມ່ນ. ສຳລັບເອື້ອຍເດີ ເອື້ອຍເຄີຍເຮັດວຽກມາຫຼາຍບ່ອນ ຄືເຮົາຄິດວ່າເຮົາຢູ່ບ່ອນທີ່ເຮົາເຮັດນະ ເຮົາເກັ່ງສຸດລະ ເຮົາຢາກໄປປະເຊີນ ຫຼືໄປໂບຍບິນຢູ່ບ່ອນທີ່ແບບມີໂອກາດເຕີບໂຕເນາະ ໄປແລ້ວບັງເອີນໄປເຈີຄວາມທ້າທາຍ ຫຼືວ່າໄປຢູ່ໃນທ່າມກາງຄົນເກັ່ງ ຄືສຳລັບເອື້ອຍຄືມັນເປັນໂອກາດທີ່ເຮົາຈະໄດ້ພັດທະນາຕົວເອງໄປອີກເລເວລໜຶ່ງ. ສຳລັບເອື້ອຍຄືເອື້ອຍບໍ່ຮູ້ວ່າເອື້ອຍຈະເກັ່ງໄດ້ສ່ຳໃດ ແຕ່ວ່າຖ້າເຮົາໄດ້ໄປຢູ່ບ່ອນທີ່ເຂົາເອີ້ນວ່າທ້າທາຍກວ່າເກົ່າ ມັນຈະເປັນສິ່ງທີ່ວ່າຕາມສັນຊາດຕະຍານຂອງມະນຸດ ຄືເຮົາບໍ່ຮູ້ເຮົາຈະເກັ່ງໄດ້ສ່ຳໃດ ແຕ່ວ່າເວລາເຮົາເຈີສິ່ງຍາກໆ ຫຼືຄວາມທ້າທາຍ ເຮົາຈະຖີບຕົວເອງອອກຈາກຂີດຄວາມສາມາດເດີມອະ ໄປສູ່ຄວາມສາມາດໃໝ່ທີ່ເຮົາກໍບໍ່ເຄີຍເຫັນຕົວເອງໃນເວີຊັນນັ້ນຄືກັນ. ຖ້າເຮົາຄິດວ່າມັນເປັນໂອກາດທີ່ໄດ້ພັດທະນາຕົວເອງ ມັນກໍເປັນໂອກາດ. ຖ້າເຮົາຄິດວ່າມັນເປັນຄວາມທ້າທາຍທີ່ວ່າເຮົາເຮັດບໍ່ໄດ້ ແລ້ວເອົາຕົວເອງໄປປຽບທຽບກັບຄົນທີ່ເກັ່ງກວ່າ ແລ້ວບັ່ນທອນຕົວເອງ ມັນກໍເຮັດໃຫ້ເຮົາໄປຕໍ່ບໍ່ໄດ້. ກໍຄືເຮົາຕ້ອງເປັນຄົນທີ່ຢູ່ໃຫ້ເປັນ ແລ້ວກໍພັດທະນາຕົວເອງ ຮຽນຮູ້ຈາກຄົນທີ່ເຂົາເກັ່ງກວ່າ ຍອມລົດອີໂກ້ຂອງຕົວເອງລົງ ແລ້ວກໍພັດທະນາຕົວເອງ ຝຶກຝົນຕົວເອງ. ບໍ່ແມ່ນຕົວເອງເກັ່ງບໍ່ສູ້ເຂົາ ແລ້ວກໍບັ່ນທອນຕົວເອງ ແຕ່ເຮົາຄວນຈະພັດທະນາຕົວເອງ ແລ້ວກໍດຶງທັກສະ ຫຼື ສະກິລທີ່ເຮົາມີໂດດເດັ່ນກວ່າຄົນອື່ນ. ເຊື່ອວ່າທຸກຄົນນະມີຄວາມໂດດເດັ່ນທີ່ແຕກຕ່າງກັນ ເພາະທຸກຄົນຄື ຢ່າງເຂົາເອີ້ນວ່າຢູນີກ ຄືທຸກຄົນວ່າລິມິເຕັດ ບໍ່ມີຜູ້ໃດທີ່ສາມາດກັອບປີ້ເຮົາໄດ້ ເພາະທຸກຄົນຄືໜຶ່ງດຽວໃນໂລກ. ແອດດີ້ກໍຈະມີຄວາມຖະໜັດຂອງແອດດີ້ ເອື້ອຍກໍຈະມີຄວາມເປັນອໍຣິຈິນໍ ທຸກຄົນເປັນອໍຣິຈິນໍຂອງໃຜຂອງມັນ ບໍ່ມີຜູ້ໃດກັອບປີ້ເຮົາໄດ້. ສະນັ້ນຄືໃຊ້ຄວາມສາມາດ ໃຊ້ຄວາມເກັ່ງຂອງຕົວເອງມາ ແລ້ວກໍດຶງສັກກະຍະພາບສູງສຸດຂອງຕົວເອງອອກມາໃຊ້.